ໂອ້ ເຫັນບໍ່ທຸກຄົນ? ຫຍ້າເອັກຂາວ ເບິ່ງພີ້ ຕາກ້ອງຊູມພີ້ ຂາວອີ່ຫຼີ. ຕັ້ງແຕ່ເກີດມາຍັງບໍ່ເຄີຍຂຸດຈາມເທື່ອເລີຍວ່າມັນຊິໄປສຸດບ່ອນໃດເນາະ. ແຮງໃຫຍ່ອອກໃຫຍ່ລົງໃຫຍ່ລົງຫັ້ນນະ ສຳລັບມັນນະ. ຖືວ່າຊ່ຳນີ້ກໍພໍກິນເນາະ 10 ປາຍໂລ ປະມານ 13 14 ໂລໄດ້ຢູ່ ໜັກນະ. ພວກມັນນີ້ມັນຈະໜັກເນາະ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຮອດລະດູການເກັບ ແມ່ນຫຍັງເກາະ ການອັນຂຸດມັນປ່າກັນແລ້ວພີ່ນ້ອງເອີຍເນາະ. ຄືຫຼາຍໆຄັ້ງເນາະ ຕອນນີ້ກໍຄ່ອນຂ້າງໄກໜ້ອຍໜຶ່ງແລ້ວ. ປົກກະຕິຫຼັງຈາກທີ່ອັນເຜົາໄຟເຜົາໄຮ່ແມ່ນຫຍັງແລ້ວ ແລ້ວອັນຊາວອາຄາກໍຊິຂຸດມັນປ່າກັນກິນເນາະ. ຄືຕ້ອງເຂົ້າໃຈວ່າໃນເມື່ອກ່ອນເນາະ ຄືຕາມອັນຄົນເຖົ້າຄົນແກ່ເລົ່າໃຫ້ຟັງວ່າ ຕອນນັ້ນບໍ່ມີເຂົ້າກິນນະ ເຂົາກໍຈະເພິ່ງພາໂຕນີ້ແຫຼະ. ຄືແມ້ກະທັ່ງປັດຈຸບັນນີ້ເອງເນາະ ຄົນທີ່ຢູ່ພູຢູ່ປ່າກໍຍັງກິນໂຕນີ້ຢູ່ນະ. ນີ້ໃບ ລັກສະນະໃບຂອງມັນຈະເປັນແບບນີ້. ນີ້ຄື ອັນນີ້ອີກເຄືອໜຶ່ງ ນີ້ ຕາກ້ອງລອງຊູມເບິ່ງ ແບບນີ້ເລີຍໃບຂອງມັນເນາະ. ແລ້ວກໍຈະມີໜາມເນາະ ມັນຄືຈະມີສອງຊະນິດ ມີຄວາມໃກ້ຄຽງກັນເດີ. ມັນຈະມີມັນທີ່ເຮົາປູກເນາະ ແຕ່ວ່າໂຕມັນທີ່ເຮົາປູກນີ້ຈະອອກເປັນໃບ ມັນຈະອອກສີແດງໆ ໂຕນີ້ຈະສີຂຽວລວດ ແລ້ວກໍຈະມີໜາມເນາະ. ຖ້າວ່າມັນທີ່ເຮົາປູກເອງ ມັນຊິບໍ່ມີໜາມ ແລ້ວກໍມັນຈະອອກສີແດງໆ. ຄວາມແຕກຕ່າງມັນຕ່າງບ່ອນນີ້ ແຕ່ວ່າໃບຂອງມັນເນາະ ລັກສະນະຂອງມັນຄ້າຍຄືກັນເປະເລີຍເນາະ. ນີ້ ໂອເຄ ມື້ນີ້ເຮົາຊິຂຸດມັນປ່າກັນເດີ. ນີ້ ວ່າກັນວ່າ ຖ້າວ່າຂຸດໂຕນີ້ສຸດນີ້ ແບບວ່າຄືເຂົາກ່າວຂານມາແຕ່ບູຮານເນາະ ວ່າຖ້າມັນໂຕນີ້ຫັ້ນນະ ຖ້າຂຸດໃຫ້ມັນສຸດເລີຍນະ ເຂົາວ່າຊິໄປຮອດນະລົກເລີຍ ເຂົາວ່າກັນຈັ່ງຊີ້ເນາະ. ແຕ່ວ່າເຮົາຍັງບໍ່ເຄີຍຂຸດແບບວ່າສຸດຈັກເທື່ອເລີຍ ເນື່ອງຈາກວ່າໂຕນີ້ຄ່ອນຂ້າງເລິກເນາະ. ຖ້າບໍ່ຂຸດເຂົ້າເລິກໄປນີ້ ໂຕທີ່ມັນພົ້ນອອກມາໜ້ອຍໜຶ່ງແລ້ວນະ ມັນຈະອອກສີເຫຼືອງໆ ກິນບໍ່ໄດ້ເນາະ. ຕ້ອງຂຸດເຂົ້າໄປຈົນກວ່າຊິຮອດອັນໂຕຂາວໆເນາະ. ນີ້ຄືມັນປ່າຊະນິດໜຶ່ງເດີ. ເຮົາຂຸດຢູ່ສວນເຮົາ ເຫັນບໍ່ນີ້ ຕູບຂອງເຮົາ ເຫັນບໍ່? ໂອເຄ ອັນນີ້ຄືມັນຈະມີລົດຊາດແຊບເນາະ ແຊບກວ່າທີ່ມັນທີ່ເຮົາປູກກັນຢູ່ບ້ານຢູ່ຫັ້ນນະ. ແຕ່ວ່າຕ້ອງໄດ້ໃຊ້ກຳລັງໜ້ອຍໜຶ່ງ ໄດ້ໃຊ້ພະລັງໜ້ອຍໜຶ່ງ ເນື່ອງຈາກວ່າມັນຈະຢູ່ໃນເລິກໆນະທຸກຄົນ. ດຽວກຽມນຳກັນວ່າເຮົາຊິໄດ້ບໍ່ເນາະ. ຕ້ອງໃຊ້ເວລາເດີ ໂຕນີ້ເດີ. ຄືວ່າປີກາຍປີກ່ອນນີ້ ເຮົາກໍເຄີຍໄປຂຸດເທື່ອໜຶ່ງເນາະ ເອົາໄປໜຶ້ງກິນ ຫຼືວ່າອັນແມ່ນຫຍັງເກາະ ເອົາໄປອັນເຮັດແກງຫວານແມ່ນຫຍັງ ໂອ້ໂທ້ ລົດຊາດຕ້ອງບອກວ່າສຸດໆເລີຍ. ນີ້ຄືເຄືອໂຕນີ້ເນາະ ນີ້ຄືເຄືອຂອງມັນປ່າເດີ ຕາກ້ອງ ນີ້ລອງຊູມເບິ່ງ ເຄືອມັນປ່າເດີ ນີ້ເດີ. ເຮົາຕ້ອງໄດ້ຂຸດລົງເນາະ ຂຸດເລິກໆເລີຍແຫຼະ ເປັນແມັດ 2 ແມັດ 3 ແມັດພຸ້ນນະ ຈຶ່ງຊິໄດ້ກິນ. ໂອເຄ ລຸ້ນນຳກັນເລີຍພີ່ນ້ອງ. ຂຸດອັນນີ້ກ່ອນ. ຖ້າມັນອອກເຄືອຂອງມັນຢູ່ຕາມແບບວ່າບ່ອນພຽງໆນະ ບໍ່ແນະນຳໃຫ້ຂຸດເນາະ ເພາະວ່າໂອກາດເຮົາຊິໄດ້ກິນນີ້ຍາກໆເນາະ. ຄືແບບນີ້ມັນຢູ່ດອຍແບບນີ້ນະ ເຮົາຂຸດຈຶ່ງສະບາຍໜ້ອຍໜຶ່ງ. ໂອເຄ ແປງເຂົ້າຈົກກ່ອນ. ຄົນ ຕອນນີ້ເຮົາຂຸດໄປເກືອບ 2 ແມັດແລ້ວເດີ ລວງເລິກຂອງມັນ ແຕ່ວ່າຍັງບໍ່ໄດ້ເທື່ອເນາະ. ດຽວລຸ້ນໄປນຳກັນວ່າເຮົາຊິໄດ້ເທົ່າໃດ. ກວ່າຊິໄດ້ກິນພີ່ນ້ອງເອີຍ ເຮົາຂຸດມາ ຈຶ່ງມາເຈີຫົວມັນຢູ່ພີ້ເນາະ. ອັນນີ້ກໍແມ່ນແຕ່ວ່າໂຕນ້ອຍເນາະ ໂຕນີ້ ມັນຈະ ເວລາເຮົາແຮງເລິກເຂົ້າໄປແຮງຈະໃຫຍ່ລົງ ໃຫຍ່ລົງ ໃຫຍ່ລົງເດີ ສຳລັບມັນໂຕນີ້ເນາະ. ເຈີຫີນແລ້ວເນາະ ເຈີຂອງແຂງເຂົ້າແລ້ວທຸກຄົນ. ມີໝາກຫີນ ຕາກ້ອງລອງຊູມເບິ່ງໄວ້ນີ້ ເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວເດ້. ໂອ້ຍ ໂອ້ ໂອ້ ຜູ້ເຍອະເລີຍຫວາ. 他要马上就后上那个拍，又没没就他们上，他就那个拍那个他。ມັນມີທິດ. ໂອ້ ເຮີໄກ. 我真的苦的有点不敢。 ທຸກຄົນ ຫຼັງຈາກທີ່ເຮົາຂຸດໄປປະມານ 2 ຊົ່ວໂມງເຕັມໆເນາະ ສິ່ງທີ່ເຮົາໄດ້ກໍຄື ດຽວຊິໃຫ້ເບິ່ງເດີ ຈຸດ ຈຸດ ໃຫຍ່ຂຶ້ນ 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 ເຫັນບໍ່? ຄືພໍດີແຮງເຮົາໝົດຢູ່ນີ້. ກຳລັງໃຫຍ່ລົງ ໃຫຍ່ລົງນະ ແຕ່ວ່າແຮງເຮົາໝົດແລ້ວ ຮອດພີ້. ຂຸດໄດ້ປະມານເກືອບ 2 ແມັດລະ ນີ້. ໂອ້ ນີ້ຄືມັນປ່າເດີ. ໂອ້ໂລ ໂທ້ໆ ໂອເຄ ເຮົາຊິຫັກຢູ່ຈຸດນີ້ເນາະ ຄືກຳລັງໃຫຍ່ລົງ ໃຫຍ່ລົງ ແຕ່ວ່າແຮງເຮົາໝົດແລ້ວນະ. ນີ້ຄືຄວາມມະຫັດສະຈັນຂອງມັນປ່າ ໃຫຍ່ຍາວ ບໍ່ມີສິ້ນສຸດ. ໂອເຄ ເຮົາຊິຫັກແລ້ວດຽວນີ້. ນີ້ ເບິ່ງລວງເລິກຂອງມັນເນາະ ປະມານ 2 ແມັດປາຍໜ້ອຍໜຶ່ງ. ໄອ້ຍະ ຕາກ້ອງກຽມດີໆເດີ. ຄືໂຕນີ້ ແບບນີ້ມັນກິນບໍ່ໄດ້ຫັ້ນນະ ເຂົ້າໃຈບໍ່? ນີ້ ອັນນີ້ກິນບໍ່ໄດ້ ຕ້ອງກິນບ່ອນທີ່ຂາວໆຫັ້ນນະ. ນີ້ຄືແບບນີ້ກິນບໍ່ໄດ້ເດີ. ໂອ້ ຕາກ້ອງ ດີໆເດີ ດີໆເດີ. ໂອ້ ໃຫຍ່ເກີນ ໃຫຍ່ເກີນ ທັງກ້ອງນີ້ໃຫຍ່ເກີນ. ໂອ້ໂຫ ຮັລໂຫຼ ເຫັນບໍ່ທຸກຄົນ? ໃຫຍ່ຂາວ ເບິ່ງພີ້ ຕາກ້ອງຊູມພີ້ ຂາວອີ່ຫຼີ. ກຳລັງໃຫຍ່ ກຳລັງໃຫຍ່ຢູ່ ນີ້ ແຕ່ວ່າແຮງເຮົາໝົດແລ້ວຫັ້ນນະ ຄວາມໝາຍນະ. ຮັລໂຫຼ ນີ້ຄືມັນປ່າເດີ. ໂອເຄ ໂອເຄ ຕາກ້ອງມາທາງນີ້. ໂອ້ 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 ນີ້ ຮັລໂຫຼ Amazing Amazing ຫົວມັນເດີພີ່ນ້ອງເດີ ເປັນໂລ ເປັນໂລນະ. ກຳລັງໃຫຍ່ອອກ ໃຫຍ່ອອກ ໃຫຍ່ອອກ ຈັ່ງຊີ້ໃຫ້ເບິ່ງ. ໂອ້ ຄືເກີຍ ເສຍດາຍ ເສຍດາຍ ບໍ່ເຖິງ. ນີ້ເຫັນບໍ່ທຸກຄົນ? ໄປເສຍເບິ່ງຄວາມຂາວຂອງມັນ. ອັນນີ້ເປັນໂລເລີຍໄດ໋ນີ້ ແລ້ວກໍຫັກເອົາ ໂອ້ຍ ນີ້ເຫັນບໍ່ ຄວາມມັນລຳບາກຂອງຄົນບູຮານນະ ຕອນເຂົາບໍ່ມີເຂົ້າກິນ ເຂົາອາໄສແບບນີ້ເດ້ ຂຸດເຜືອກ ຂຸດມັດ ຂຸດມັດ ຂຸດມັນຢູ່ປ່າແບບນີ້ກິນນະ. ໂອ້ຍ ຂາວຈັ້ວະ. ນີ້ ນີ້ຄືແບບນີ້ກິນບໍ່ໄດ້ເດີ້ ເອົາໃຫ້ກິນພວກນີ້ນະ. ນີ້ ອັນນີ້ກໍກິນບໍ່ໄດ້ເດີ້ ອັນນີ້ກິນບໍ່ໄດ້. ອັນນີ້ຄືເຫຼືອງໆແບບນີ້ເຮົາບໍ່ກິນນະ ຖ້າກິນຕົວເຫຼືອງນີ້ມັນຈະຄັນ. ນີ້ ບໍ່ໄດ້ນີ້. ໂອເຄ ນີ້ ຖ້າໄດ້ສ່ຳນີ້ ໂອ້ ຫຼາຍບໍ່ຫຼາຍໃຫ້ມັນຮູ້ໄປ ຖືວ່າແຮງເຮົາໝົດກ່ອນ. ນີ້ ປະມານ 10 ໂລ 10 ປາຍໂລໜ້ອຍໜຶ່ງ. ອາໂລ ເອົາ ສຸດໆໄປເລີຍ. ກວ່າຊິໄດ້ກິນພີ່ນ້ອງເອີຍ ໃຊ້ເວລາ 2-3 ຊົ່ວໂມງ. ຄືມັນໂຕນີ້ເນາະ ແຕ່ລະປີມັນຊິ ແບບວ່າແຕ່ລະປີມັນຕາຍແລ້ວມັນຈະອອກໃໝ່ ຄືແບບນີ້ ເຮົາຂຸດບໍ່ໝົດເທື່ອມັນກໍຊິອອກມາເນາະ. ຕາບໃດທີ່ມີເຊື້ອຂອງມັນນະ ມັນຈະອອກ. ຄືອັນນີ້ກໍຫາກໍເຜົາໄປຊ່ວງອັນເດືອນ 5 ເນາະ ແຕ່ວ່ານີ້ມັນກໍອອກມາໃໝ່ລະ. ອາໂລ ຕັ້ງແຕ່ເກີດມາຍັງບໍ່ເຄີຍຂຸດຈຳເທື່ອເລີຍວ່າມັນໄປສຸດບ່ອນໃດເນາະ. ແຮງໃຫຍ່ອອກໃຫຍ່ລົງໃຫຍ່ລົງຫັ້ນນະ ສຳລັບມັນເນາະ. ຖືວ່າສ່ຳນີ້ກໍພໍກິນເນາະ 10 ປາຍໂລ ປະມານ 13 14 ໂລໄດ້ຢູ່. ໜັກນີ້ ພວກມັນນີ້ມັນຈະໜັກເນາະ. ໂອເຄ ດຽວໄປລ້າງນ້ຳແລ້ວກໍຊິເອົາໄປເຮັດເມນູຫຍັງຄ່ອຍກິນອີກເນາະ. ນີ້ຄືການຂຸດມັນເນາະ ມາຕາມຮອຍຂອງບັນພະບຸລຸດຂອງເຮົາ ຕອນນັ້ນແບບວ່າສະໄຕບູຮານບູຮານເນາະ. ນີ້ຄືແບບວິທີການໃຊ້ຊີວິດແບບຂອງຈິງຂອງຈິງເລີຍເນາະ. ຄົນບູຮານຫັ້ນນະ ຄົນແຕ່ກ່ອນເນາະ ຄືຍັງຈຳບໍ່ລືມເນາະ ຕອນແມ່ເຖົ້າເສຍປາຍປີ 2003 ເດີ ແມ່ເຖົ້າເຄີຍເລົ່າໃຫ້ຟັງວ່າ ຍ້ອນສະໄໝນັ້ນເນາະ ສະໄໝຝຣັ່ງເສດເຂົ້າມາລ່າອານານິຄົມຢູ່ໃນລາວຫັ້ນນະ ແລ້ວກໍແບບວ່າໄປເຮັດໄຮ່ເຮັດສວນບໍ່ໄດ້ເລີຍເນາະ. ຖ້າຕາບໃດທີ່ແບບວ່າຝຣັ່ງເສດກໍເຫັນໄຮ່ເຫັນສວນຂອງຊາວບ້ານ ເຂົາຈະເອົາ ແມ່ນຫຍັງເກາະ ລະເບີດນ້ຳປານະ ລະເບີດນ້ຳປາ ຄືລະເບີດເປັນພວກແບບວ່າ ເປັນພິດແມ່ນຫຍັງນະ ແບບມາຫວ່ານໃສ່ ແລ້ວກໍຈະເຮັດໃຫ້ເຂົ້າແມ່ນຫຍັງຕາຍໝົດ ແລ້ວກໍບໍ່ມີເຂົ້າກິນເນາະ. ບັງເອີນເພິ່ນໄປຍາມອັນເດືອນ 10 ເດືອນ 10 11 ນີ້ແຫຼະເນາະ ເດືອນພະຈິກ ເດືອນຕຸລານີ້ແຫຼະ ເພິ່ນພໍດີເຮັດໄຮ່ໃກ້ໆກັບອັນຄົນເຜົ່າມົ້ງ ຊົນເຜົ່າມົ້ງຂອງເຮົານີ້ເນາະ ຢູ່ໃກ້ໆກັນ. ແລ້ວກໍບາດນີ້ຂອງເຜົ່າມົ້ງນີ້ບໍ່ຖືກທຳລາຍຫັ້ນນະ ຍັງຢູ່ ແຕ່ວ່າຂອງອັນ ຂອງປູ່ຂອງຍ່າຂອງອາຂ່າຫັ້ນ ເຂົາທຳລາຍໝົດແລ້ວເນາະ ບໍ່ເຫຼືອ. ແລ້ວກໍພວກອັນເຂົ້າໄຮ່ຂອງມົ້ງກຳລັງເຫຼືອງ ເຂົາກ່ຽວປະກ່ຽວປະ ແລ້ວບາດນີ້ເຂົາກໍແອບສ່ອງເບິ່ງຈາກພູຫັ້ນນະ ແລ້ວກໍລໍຖ້າໃຫ້ອັນຊາວມົ້ງເຂົາເນາະ ກັບໄປບ້ານ ແລ້ວກໍຊິໄປລັກເອົາເຂົ້າປານນັ້ນພຸ້ນເດ້ທຸກຄົນເນາະ. ແຕ່ວ່າບັງເອີນຈອບເບິ່ງຢູ່ ຂຶ້ນໄປ ປີນຂຶ້ນໄປຕົ້ນໄມ້ ແລ້ວກໍຈອບເບິ່ງຢູ່ນະ ປູ່ກັບຍ່າຂ້ອຍເນາະ ແລ້ວກໍເຂົາກໍຈີ້ຂຶ້ນມາເບິ່ງວ່າແບບນີ້ນະ ຊົນເຜົ່າມົ້ງເຂົາຄິດວ່າ ແລ້ວປູ່ຍ່າຄິດວ່ານະ ເຂົາເຫັນແລ້ວເນາະ ເຫັນເຂົາແລ້ວ ທີ່ຈິງບໍ່ແມ່ນເນາະ ຄືອັນ ແມ່ນຫຍັງກໍ ຊາວມົ້ງເຂົາຈີ້ໄປຫັ້ນ ໄປຈີ້ໃສ່ອັນນົກໄກ່ຟ້ານະທຸກຄົນເນາະ ນົກຂວາເນາະ ໄປເຫັນນົກຂວາບິນ ແລ້ວກໍຈີ້ໃຫ້ເບິ່ງຊື່ໆ ທີ່ຈິງບໍ່ ຈັບບໍ່ໄດ້ຫັ້ນເນາະ. ແຕ່ວ່າຍ້ອນວ່າ ຍ້ອນເຂົາຢ້ານນະ ຍ້ອນເຂົາຢ້ານແລ້ວເຂົາໜີກ່ອນນະ ບໍ່ໄດ້ກິນຊ້ຳເນາະ ເຂົາວ່າ ກໍເລີຍວ່າຂຸດມັນໂຕນີ້ກິນ. ນີ້ຄືເລື່ອງລາວເມື່ອຫຼາຍສິບປີທີ່ແລ້ວເນາະ 50-60 ປີທີ່ແລ້ວເນາະ ຄວາມຍາກລຳບາກຂອງປູ່ຍ່າຕາຍາຍເຮົາ ຈົນຊິມີກ່ອນຊິມີເຮົາຫັ້ນນະ ລຳບາກເດີ. ນີ້ກໍຄືມາເລົ່າເລື່ອງຫຼັງໃຫ້ຟັງເນາະ. ນີ້ຄືວິທີການຫາຢູ່ຫາກິນຕາມສະໄຕຂອງຂ້ອຍເດີ. ຢ່າລືມເນາະ ຜູ້ໃດເຂົ້າມາໃໝ່ກໍຢ່າລືມກົດໄລກົດຕິດຕາມໄວ້ເນາະ ເວລາຂ້ອຍລົງຄລິບແລ້ວບໍ່ໄດ້ພາດເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.